ຮາຍ ສະບາຍດີທຸກຄົນ. ສຳລັບຄລິບວິດີໂອນີ້ ອອດຈະມາແນະນຳກ່ຽວກັບເທັກນິກການເທຣດເນາະ ໜຶ່ງຮູບແບບ ເພື່ອໃຫ້ທຸກຄົນເອົາໄປຕໍ່ຍອດໄດ້ໃນອະນາຄົດເນາະ. ເມື່ອເຮົາເຈີຕະຫຼາດແບບນີ້ ເຮົາຄວນເທຣດແບບນີ້ເນາະທຸກຄົນ. ດຽວມື້ນີ້ອອດຈະມາແນະນຳເທັກນິກເມັດສີສະຫຼັບເນາະທຸກຄົນ. ຖ້າເຮົາເບິ່ງເມັດສີ ເຮົາຈະເຂົ້າໃຈເລີຍວ່າ ອໍເດີໃນປັດຈຸບັນນັ້ນ ມັນເຄີຍປິດຫຍັງມາກ່ອນເນາະ, ປິດຊື້ຈັກໄມ້, ປິດຂາຍຈັກໄມ້ເນາະ, ເຮົາຈະເຂົ້າໃຈເນາະ. ກ່ອນອື່ນໝົດເນາະ ຢາກໃຫ້ທຸກຄົນເນາະເຂົ້າໃຈເນາະ ລັດຣີເຊາຕົວນີ້ເດີທຸກຄົນເດີ, ຕົວນີ້ເນາະ ເມນູຕົວນີ້ເນາະ ລັດຣີເຊາເດີເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນມາສັງເກດເບິ່ງເມັດສີເນາະ, ຕົວນີ້ຈະເປັນເມັດສີ. ຖ້າເປັນໂນ້ດບຸກເນາະ ຈະມີຫ້າຣີເຊາເນາະ, ເຂົາເຈົ້າເອີ້ນວ່າຣີເຊາເນາະ, ເອີ້ນວ່າເມັດສີເດີ. ສຳລັບເມັດສີນີ້ຈະມີຢູ່ສີ່ແຖວເນາະ ແລ້ວກະຫ້າຖັນທຸກຄົນເນາະ. ແຖວທີ່ສຳຄັນກໍຄືແຖວທີໜຶ່ງ ແລ້ວກະແຖວທີສາມເນາະ, ຢາກໃຫ້ທຸກຄົນຮູ້ເນາະ ເພາະວ່າມັນຈະເປັນອໍເດີທີ່ອອກເນາະ, ອໍເດີທີ່ອອກ. ເຮົາກົດປຸບແມ່ນບໍ່ ເຮົາລໍຖ້າ, ອັນນັ້ນແຫຼະ ອໍເດີທີ່ເຮົາລຸ້ນຮັບວິນນັ້ນແຫຼະທຸກຄົນເນາະ, ກໍຄືແຖວທີໜຶ່ງ ແລະ ແຖວທີສາມເນາະ. ດຽວຈະມາແນະນຳຮູບແບບອໍເດີສະຫຼັບເນາະ. ສຳລັບອໍເດີສະຫຼັບນີ້ເນາະ ດຽວອອດຈະມາແນະນຳແຖວນີ້ເລີຍເນາະ, ຈະມາແນະນຳຣີເຊາທີໜຶ່ງເນາະ ແລ້ວກະຣີເຊາທີສາມ ສີ່ເນາະ. ມັນສະຫຼັບແບບໃດເນາະທຸກຄົນ? ດຽວຈະແຕ້ມໃຫ້ເບິ່ງເນາະ. ເຮົາໂຟກັສທີ່ແຖວທີໜຶ່ງ ແລະ ແຖວທີສາມເນາະ, ເຮົາຈະຮູ້ໄດ້ເລີຍວ່າມັນສະຫຼັບເນາະ. ເຊັ່ນຕົວຢ່າງວ່າ ເມັດທີສອງ ແຖວທີໜຶ່ງ ເມັດທີສອງ ແຖວທີສາມເນາະ, ເຮົາຈະເຫັນວ່າແດງຂຽວແມ່ນບໍ່? ຄຳວ່າແດງຂຽວມັນຕ້ອງສະຫຼັບເນາະ. ຂຽວແດງກະສະຫຼັບເຊັ່ນກັນ, ແດງຂຽວກະສະຫຼັບເຊັ່ນກັນເນາະ. ສາມຖັນນີ້ເຮົາກະກ້າກາລັນຕີໄດ້ເລີຍວ່າມັນສະຫຼັບເນາະ. ອໍເດີອອກກ່ອນໝູ່ກໍຄືອໍເດີແຖວທີໜຶ່ງເດີ, ຈຶ່ງມາຫາແຖວທີສາມເນາະ. ສະນັ້ນແລ້ວເຮົາລໍຖ້າແຖວທີໜຶ່ງອອກກ່ອນເນາະ, ເຮົາຈຶ່ງເຂົ້າອໍເດີແຖວທີສາມກໍໄດ້ເນາະ ເພື່ອຈະໃຫ້ເປັນການດີ. ແດງຂຽວກໍສະຫຼັບເນາະ, ຂຽວແດງກໍສະຫຼັບແມ່ນບໍ່? ນີ້ ເຮົາກະສັງເກດເຫັນວ່າມັນສະຫຼັບ, ເຮົາກໍເທຣດອໍເດີສະຫຼັບເລີຍ ໂດຍທີ່ເຮົາຖ້າອອກແຕ່ແຖວສາມກໍໄດ້ເນາະ. ມາເບິ່ງຣີເຊາທີສາມຕົວນີ້ເນາະ ກັບຣີເຊາທີສີ່ເນາະ. ມາໂຟກັສບ່ອນນີ້ເນາະ, ໂຟກັສແດງຂຽວແມ່ນບໍ່? ແດງຂຽວ ນີ້ ແດງຂຽວ. ມັນກະກາລັນຕີໃຫ້ເລີຍວ່າ ເອົ້າ ມັນຢູ່ໃນຮູບແບບສະຫຼັບຢູ່ໃດເນາະ. ເຮົາກະອໍເດີຕໍ່ໄປ, ຖ້າມັນອອກຂຽວແມ່ນບໍ່ ເຮົາກະກົດອໍເດີຂາຍເນາະ, ຖ້າມັນອອກແດງ ເຮົາກະກົດອໍເດີບາຍ, ອອກຂຽວກົດອໍເດີເຊລເນາະ ແມ່ນບໍ່? ນີ້ມັນສະຫຼັບກັນໄປເລີຍເນາະທຸກຄົນ, ງ່າຍໆເລີຍຮູບແບບສະຫຼັບເນາະ. ຖ້າມັນເກີດຂຶ້ນເຮົາຈຶ່ງເທຣດເນາະ. ເຊັ່ນຕົວຢ່າງເຮົາສັງເກດ ໂອ້ ມັນເຄີຍເກີດຂຶ້ນສາມສະຫຼັບເລີຍເດ້ເນາະ, ສາມຄູ່ສະຫຼັບເລີຍເດ້ເນາະ. ເຮົາກໍເທຣດສະຫຼັບ ສະຫຼັບ ສະຫຼັບໄປເນາະທຸກຄົນ ຈົນກວ່າມັນຈະປ່ຽນເນາະ. ສຳລັບຮູບແບບ ອອດຈະເອົາຂຶ້ນໃຫ້ເບິ່ງເນາະ. ອັນນີ້ເຂົາເອີ້ນວ່າຮູບແບບສະຫຼັບແຖວໜຶ່ງ ແລະ ແຖວສາມເນາະ, ຈະສະຫຼັບແດງຂຽວ ຂຽວແດງ ແດງຂຽວ ຂຽວແດງເນາະທຸກຄົນເນາະ, ຈະສະຫຼັບໄປແບບຍາວໆເລີຍ. ໃຫ້ເຮົາອອກແຕ່ແຖວທີສາມເນາະ, ຖ້າອອກແຕ່ແຖວທີສາມ ຈະຄອນເຟີມເນາະວ່າ ເມັດທີສາມ ແຖວທີໜຶ່ງອອກແດງເດ້, ຕໍ່ໄປກໍຕ້ອງຂຽວແມ່ນບໍ່? ສະຫຼັບ ສະຫຼັບກັນເນາະທຸກຄົນເນາະ. ສຳລັບຮູບແບບນີ້ເປັນຮູບແບບສະຫຼັບເນາະ, ຢາກໃຫ້ທຸກຄົນເອົາໄປລອງສັງເກດເບິ່ງເມັດສີເນາະ. ດຽວຄລິບໜ້າເນາະ ຈະມາຕໍ່ຮູບແບບຄູ່ເນາະ ຫຼືວ່າຮູບແບບຕ່າງໆເນາະ, ລໍຕິດຕາມເດີ້.